ຊີ້ແຈງກ່ຽວກັບການເກັບຄ່າບໍລິການຄວາມປອດໄພຈຳນວນເງິນ 3000 ກີບຕໍ່ເດືອນ. ທ່ານ ປະລິນຍາ ພົມມະວິເສດ ຮັກສາການຫົວໜ້າກອງເລຂາກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໃຫ້ສຳພາດຕໍ່ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວ ວັນທີ 19 ມິຖຸນາ 2025 ນີ້ວ່າ ການເກັບເງິນດັ່ງກ່າວແມ່ນສິດໃນການຄຸ້ມຄອງກ່ຽວກັບວຽກງານໂທລະຄົມມະນາຄົມ ແລະ ອິນເຕີເນັດ, ເຊິ່ງລັດຖະບານມີຄວາມຈຳເປັນຕ້ອງໄດ້ນຳໃຊ້ເຂົ້າໃນການພັດທະນາ ແລະ ປັບປຸງວຽກຕ່າງໆ ທີ່ຕິດພັນກັບການນຳໃຊ້ການບໍລິການໂທລະຄົມມະນາຄົມ ແລະ ອິນເຕີເນັດ ໃຫ້ມີຄວາມສະຫງົບ ແລະ ປອດໄພ. ສຳລັບເລກໝາຍໂທລະສັບທຸກປະເພດບໍລິການທີ່ມີເລກລະຫັດບໍລິການຂຶ້ນຕົ້ນດ້ວຍ 020 ແລະ 030 ທີ່ມີການນຳໃຊ້ ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນ ໃນອັດຕາ 3000 ກີບຕໍ່ເດືອນຕໍ່ໜຶ່ງເລກໝາຍ. ສຳລັບການບໍລິການອິນເຕີເນັດຜ່ານສາຍ ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນ ໃນອັດຕາ 5000 ກີບຕໍ່ເດືອນຕໍ່ໜຶ່ງລູກຄ້າ. ສຳລັບຕໍ່ກັບຄຳຖາມທີ່ສັງຄົມຕັ້ງຂຶ້ນພາຍຫຼັງເກັບໄປແລ້ວ ເປັນຫຍັງຈຶ່ງມີກຸ່ມແກ້ງສໍ້ໂກງທາງໂທລະຄົມ ຫຼື ຄອລເຊັນເຕີ ລວມເຖິງບໍລິສັດເຊົ່າສິນເຊື່ອໂທມາລົບກວນ? ຕໍ່ບັນຫານີ້ ອາດປາສະຈາກບໍ່ໄດ້ ເນື່ອງຈາກວ່າບັນດາກຸ່ມຄົນເຫຼົ່ານີ້ໄດ້ຊອກຫາທຸກຊ່ອງທາງ ເພື່ອຫວັງສ້າງຄວາມບໍ່ສະຫງົບໃນສັງຄົມ, ບໍ່ວ່າຈະຢູ່ປະເທດທີ່ຈະເລີນແລ້ວ ກໍມີເຫດການລັກສະນະນີ້ເກີດຂຶ້ນເຊັ່ນດຽວກັນ. ແຕ່ໄລຍະຜ່ານມາ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ແຈ້ງໄປຫາບັນດາທະນາຄານ ແລະ ບໍລິສັດເຊົ່າສິນເຊື່ອ ໃຫ້ຍຸຕິການໂທໄປລົບກວນຜູ້ຊົມໃຊ້. ສ່ວນການຮັກສາຄວາມປອດໄພຈາກກຸ່ມແກ້ງຄອລເຊັນເຕີນັ້ນ, ປັດຈຸບັນໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ, ໂດຍສະເພາະກະຊວງປ້ອງກັນຄວາມສະຫງົບ, ສູນອິນເຕີເນັດແຫ່ງຊາດ ຈະສ້າງຕັ້ງສູນຮັບແຈ້ງຄວາມຕ້ານການເຮັດທຸລະກຳຄວາມປອດໄພທາງໄຊເບີຂຶ້ນມາ ເພື່ອສະກັດກັ້ນບັນຫາຕ່າງໆ ທີ່ອາດຈະເກີດຂຶ້ນທາງໂທລະຄົມໄດ້ຢ່າງທັນການ. ສ່ວນອັດຕາຫົວໜ່ວຍລາຄາໂທລະຄົມມະນາຄົມ ແລະ ອິນເຕີເນັດ ທຽບໃສ່ສາກົນ, ອີງຕາມຂໍ້ມູນຂອງເວັບໄຊເກັບກຳຂໍ້ມູນກ່ຽວກັບອັດຕາຄ່າບໍລິການໂທລະສັບມືຖື, ອິນເຕີເນັດຜ່ານລະບົບສາຍ ແລະ ໂທລະພາບໃນທົ່ວໂລກ, ຂໍ້ມູນໃນໄຕມາດ 3 ປີ 2023 ເຫັນວ່າ ລາວເຮົາຖືກຈັດເປັນປະເທດທີ່ມີອັດຕາລາຄາຄ່າບໍລິການອິນເຕີເນັດຜ່ານມືຖືທີ່ມີລາຄາຖືກເປັນອັນດັບ 2 ຂອງບັນດາປະເທດອາຊຽນ ແລະ ອັນດັບ 14 ຂອງໂລກ. ນອກຈາກນີ້, ອັດຕາລາຄາຄ່າບໍລິການອິນເຕີເນັດຜ່ານລະບົບສາຍຂອງລາວ ຍັງຈັດອັນດັບທີ 10 ຂອງອາຊຽນ ແລະ ອັນດັບທີ 47 ໃນທົ່ວໂລກ. ສຳລັບການສ້າງຕັ້ງກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ແມ່ນອີງໃສ່ກົດໝາຍວ່າດ້ວຍການໂທລະຄົມມະນາຄົມ ໄດ້ຮັບການປັບປຸງໃນປີ 2021 ດຳລັດເລກທີ 278 ວ່າດ້ວຍກອງທຶນພັດທະນາຄົມມະນາຄົມ ແລະ ຫັນເປັນດິຈິຕອນ ແລະ ໃນພາກທີ 7 ມາດຕາ 39 ຂອງກົດໝາຍຈຸດປະສົງ ເພື່ອສະສົມ ແລະ ລະດົມທຶນຈາກພາຍໃນ ແລະ ຕ່າງປະເທດ ນຳໃຊ້ເຂົ້າໃນການຫັນເປັນເສດຖະກິດດິຈິຕອນ, ການຂະຫຍາຍ ແລະ ພັດທະນາໂຄງລ່າງພື້ນຖານໂທລະຄົມມະນາຄົມໄປເຖິງຊົນນະບົດເຂດຫ່າງໄກສອກຫຼີກ, ການພັດທະນາຊັບພະຍາກອນມະນຸດ, ລະບົບຖານດິຈິຕອນ, ຄວາມປອດໄພຂອງການນຳໃຊ້ເຕັກໂນໂລຊີດິຈິຕອນ ແລະ ສົ່ງເສີມການນຳໃຊ້ເຕັກໂນໂລຊີດິຈິຕອນ ແລະ ມາດຕາ 40. ແຫຼ່ງກອງທຶນໄດ້ມາຈາກການປະກອບສ່ວນຂອງງົບປະມານແຫ່ງລັດ, ການນຳໃຊ້ລະບົບຖານດິຈິຕອນທີ່ກະຊວງເຕັກໂນໂລຊີ ແລະ ການສື່ສານໄດ້ສ້າງ ຫຼື ຮ່ວມສ້າງຂຶ້ນ, ການປະກອບສ່ວນຂອງຜູ້ໃຫ້ບໍລິການໂທລະຄົມມະນາຄົມ, ການຊ່ວຍເຫຼືອ ແລະ ປະກອບສ່ວນຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ, ງົບປະມານຂອງລັດ, ການປະກອບສ່ວນຂອງບຸກຄົນ, ການຫັກເອົາຈາກຄ່າປັບໃໝຕາມລະບຽບການ, ລາຍໄດ້ຈາກການເຄື່ອນໄຫວກິດຈະການໂທລະຄົມມະນາຄົມ, ຄ່ານຳໃຊ້ຊັບພະຍາກອນໂທລະຄົມ, ການເກັບຄ່າທຳນຽມ 1% ຈາກບັນດາຫົວໜ່ວຍທີ່ດຳເນີນທຸລະກິດໂທລະຄົມ, ໄປສະນີ ແລະ ດິຈິຕອນ ແລະ ໄດ້ມາຈາກລາຍຮັບອື່ນທີ່ຖືກຕ້ອງຕາມກົດໝາຍ. ສຳລັບແຫຼ່ງທຶນທີ່ໄດ້ມາ ແມ່ນນຳໃຊ້ໃນການສ້າງ, ພັດທະນາ ແລະ ບຳລຸງຮັກສາໂຄງລ່າງພື້ນຖານໂທລະຄົມມະນາຄົມທີ່ຈຳເປັນ ເພື່ອໃຫ້ໄປເຖິງເຂດຫ່າງໄກສອກຫຼີກ, ເຂດຍຸດທະສາດ, ຮັບປະກັນຄວາມໝັ້ນຄົງຂອງຊາດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ, ສ້າງ, ພັດທະນາ ແລະ ບຳລຸງຮັກສາລະບົບຄຸ້ມຄອງເຕັກໂນໂລຊີ ແລະ ການສື່ສານ, ແອັບພລິເຄຊັນ, ໂຄງລ່າງພື້ນຖານດິຈິຕອນ, ແລະ ລະບົບຖານດິຈິຕອນໃຫ້ມີຄວາມປອດໄພ, ມີຄຸນນະພາບ, ຮັບປະກັນຄວາມໝັ້ນຄົງຂອງຊາດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ, ນຳໃຊ້ເຂົ້າໃນການສ້າງ, ພັດທະນາ, ບຳລຸງຮັກສາ ແລະ ຄຸ້ມຄອງລະບົບໂທລະຄົມມະນາຄົມ ແລະ ອິນເຕີເນັດ ເພື່ອຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມການຕົກລົງເຫັນດີຂອງລັດຖະບານ, ຄົ້ນຄວ້າສ້າງ ແລະ ປັບປຸງນິຕິກຳ, ສະໜອງອຸປະກອນ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນ ເຂົ້າໃນການພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ເພື່ອຮອງຮັບໃນການສ້າງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ, ພັດທະນາບຸກຄະລາກອນທາງດ້ານໂທລະຄົມມະນາຄົມ ແລະ ດິຈິຕອນໃຫ້ໄດ້ຄຸນນະພາບສູງ ແລະ ອື່ນໆ.